ະບາຍດີເດີທຸກຄົນ, ສະບາຍດີຈາກດານັງເນາະທຸກຄົນ. ມື້ນີ້ກົບຈະມາກິນບັນແຊວທຸກຄົນ. ຮ້ານຂ້າງໆກັນ, ຮ້ານທີ່ວ່າກົບກິນໂຈກຢູ່ນັ້ນເນາະ, ຂ້າງໆເລີຍ. ຮ້ານບັນແຊວ ຈັກລາຄາເທົ່າໃດ? ມີປີ້ງອີກເດ້ນີ້. 45 ສີ່ຕອນ. ຮາໂລ ຊິນເຈົ້າ. ມີແນວ ມີຢໍຈືນອີກ. This one, one, ໂອເຄ. ອັນນີ້ one ໂອເຄ. ບັນແຊວ 45 ແຕ່ວ່າສີ່ອັນ ກິນບໍ່ເບິດດອກ. ວ່າຊິກິນບັນແຊວ ແລ້ວບໍ່ກິນລະ. ເຫັນອັນ ມັນໜ້າຈະເປັນອັນ ໃບອີເລີດທຸກຄົນ ພັນຊີ້ນໝູເນາະ. ປ່ຽນໃຈເລີຍ ບັນແຊວມັນສີ່ຕອນເດ້ 45. ເຂົາກໍມີລາຄາຕິດໃສ່ກໍໂອເຄ. ບັດນັ້ນຈຶ່ງໄປສັ່ງນ້ຳເອົາຊະ. ອາກາດຮ້ອນເນາະ. ອ້າວ ໂອ້ ຕ້ອງສຽບປັກ. ເຮົາມາຕອນຮ້ານເຂົາເຈົ້າກຳລັງເປີດເນາະ. ສະແດງວ່າຄົນຫວຽດນີ້ ແລງໆ ແລ້ວເຂົາເຈົ້າຈະມັກມານັ່ງກິນເມນູພວກນີ້ທຸກຄົນ, ປີ້ງບໍ ພັນອີ່ຫຍັງ. ບ້ານເຮົາກໍຈະກິນຕຳເນາະ, ກິນຕຳ ກິນປີ້ງເອັນ ປີ້ງອັນນີ້. ອໍ ຂີ່ລົດມາແຕ່ ກໍໄປຊົມວິວຢູ່ພູເຂົານະທຸກຄົນ. ເມື່ອຍ. ເຮົາມາກິນອັນນີ້ກ່ອນ. ມີລາຄາບອກກໍໂອເຄເດ້. ແຕ່ບໍ່ຮູ້ວ່າມີນ້ຳຊາອັນນັ້ນຫຼືບໍ່. ດຽວຊ່ວຍເບິ່ງກ່ອນ. ຢ້ານອັນກະເປົາຕຳໄມ້. ມີຕິບໍ່? ບໍ່ມີ. ຫ້າໄມ້ 40. ເອົ້າ ຕົວນີ້ຖືກກ່ອນຕົວນັ້ນເດ້ນີ້. ຫ້າໄມ້ 40 ຖືກກ່ອນອະ ຕົວກໍໄປກິນ. ເຮົາກິນຢໍຈືນ ຢໍຈືນກັບຕົວນີ້ ຕາແຊບ. ຫ້າຕອນ. ກິນທາງໃນເອົາ. ຮ້ານກໍແຄມທາງເລີຍເນາະທຸກຄົນເນາະ. ເດ້ ແຕ່ລະໂຕະກໍຈະມີອັນນີ້ ອາຫານຫວຽດນະ ຜັກທຽມ ໝາກເຜັດທຸກຄົນ. ໝາກເຜັດອັນນີ້ກິນກັບເລືອດແປງພໍດີຄັກເດ້ນີ້ ບໍ່ເຜັດດີເນາະ. ມັນບໍ່ເຜັດ ມັນຕ່າງຈາກໝາກເຜັດຢູ່ລາວຢູ່ໄທ. ລົດຊາດແບບ ຄັນເຕັມ 10 ເຜັດນີ້ແບບປະມານ 2 3 ຄະແນນເນາະ ເຕັມ 10. ແລ້ວມີຊອດ ທິດຊູ ນີ້ເປັນເຊັດເລີຍນະ ຂາດບໍ່ໄດ້ກໍທູ. ມາກິນຢໍຈືນເນາະ ກິນຢໍຈືນກ່ອນທຸກຄົນ. ມັກເດ້ ອາຫານຫວຽດນີ້ມັກຢໍຈືນ ແຕ່ບໍ່ຮູ້ວ່າຢູ່ນີ້ຈະເປັນເຊັດບໍ່. ຢໍຈືນຫັ້ນ ຄັນຢູ່ລາວກະຈະເປັນເຊັດເນາະທຸກຄົນ ຈະເປັນຊຸດ ຄືຮ້ານແໜມເນືອງ ຮ້ານຢໍຈືນ ມັນກໍຈະແບບຕັກມາແລ້ວກໍມາພັນກິນເນາະ. ແຕ່ອັນນີ້ບໍ່ຮູ້ວ່າເປັນເຊັດຫຼືບໍ່. ລາຄາກະ 45 ກະໂອເຄ. ຄັນຢູ່ລາວກະຊຸດເທົ່າໃດ? ຊຸດ ສະໄໝກ່ອນຊຸດ 35 ບໍ ແໜມເນືອງເນາະ. ຕອນນີ້ຄືຊິຂຶ້ນແຫຼະ ຕອນນີ້ໜ້າຈະຊຸດ 60. ອັນນີ້ຊຸດໜຶ່ງ 45 ກໍໂອເຄ. ປໍ ທຸກຄົນ ຂີ້ຝຸ່ນ. ເປັນຫຍັງໝວກກັນນັອກຫວຽດເຂົາຄືບອດລະວະເນາະ? ມັນບໍ່ມີໂຕອັນນັ້ນ ແວ່ນງວມບັງລົມຫັ້ນນະ. ອັນນີ້ມັນມີແຕ່ໝວກ ມັນຂີ່ລົດໄປ ມັນເປື້ອນເບິດນີ້. ພຸ້ນ ມັນດຳໆ ມັນ ໂອ້ໂຫ. ປໍ ທີ່ໂທ ແດ່ເບິດ. ຖ້າກິນທຸກຄົນ. ອາຫານມາແລ້ວທຸກຄົນເດ້ ຢໍຈືນ ສັກອາຫານເນາະ. ອັນນີ້ຫອມຜັກອີເລີດທຸກຄົນ ໃສ່ໝູເນາະ. ກໍມີແຈ່ວຫັນ. ມາ ມາກິນເຂົ້ານຳກັນທຸກຄົນ. ຈະມີເຄື່ອງຄຽງມາໃຫ້ເດີ້ ເບິ່ງຍໍຈືນ ມີເຄື່ອງຄຽງມາໃຫ້ເດີ້ ມີຜັກຕ່າງໆ ທຸກຄົນ. ແລ້ວກະຜັກກັບຂາດບໍ່ໄດ້ກໍຄືອັນພັນ ພັນນີ້. ມາ ມີແຕ່ກິນເນາະມື້ນີ້ ກ່ອນອອກໄປເມືອງອື່ນທຸກຄົນ. ແຈ່ວຕົວນີ້ຄັກ ນີ້ໜ້າຈະຕົວນີ້ ອີ່ຫຼີ ແຊບ. ພັນເນາະ ພັນຢ່າງດຽວ ຫອມເດ້ ຕົວນີ້ແຊບ. ມີໝາກມ່ວງ ແມງໂກ້ ອັນນີ້ແມ່ນຫຍັງ? ແຕງເນາະ ຜັກສະຫຼັດຊອຍ. ບໍ່ມີເຂົ້າປຸ້ນເນາະ ບໍ່ມີເຂົ້າປຸ້ນໃຫ້ທຸກຄົນ ເຮົາຕ້ອງສັ່ງເພີ່ມບໍ່ວະ? ອັນນີ້ແມ່ນແຈ່ວຂອງຕົວນີ້ ລອງເບິ່ງ. ເອົາໝາກເຜັດໃສ່ກ່ອນ. ເຜັດສັບທຸກຄົນ. ໝາກເຜັດໃສ່ແຊບເລີຍ ລົດເດັດ. ນີ້ທຸກຄົນ ແຈ່ວກະຫອມເດ້. ແຊບ. ແຊບຕອນເຮົາໄປກິນຢູ່ຮອຍອັນ ເຮົາຍໍຈືນເບິ່ງທຸກຄົນ. ຫອມ ຫອມຊີ້ນແບບເຕະຂຶ້ນມາ ຄັບ ຄົບມັກ ມັນຫອມນະທຸກຄົນ ມັນຫອມແບບຫອມໝູນະ. ມາພັນເລີຍ ຍໍຈືນ ສະຫຼັດໃສ່ ຄັນມີເຂົ້າປຸ້ນ ໂອ້ ຄັກເລີຍ. ແມງໂກ້ເນາະ ໝາກມ່ວງ ມະມ່ວງ ພັນແບບຍໍຂາວ ຍໍຈືນ ແຈ່ວຍໍຈືນ ມັນບໍ່ເຜັດເນາະ ກັບໝາກເຜັດ ອາລິໂຕ. ກະທຽມ ແຊບແບບ ຍໍຈືນຢູ່ນີ້ກັບຢູ່ລາວ ລົດຊາດແຊບຄົນລະແບບທຸກຄົນ ບໍ່ເຜັດເນາະ ລົດຊາດແຊບຄົນລະແບບ. ຄັກເລີຍ. ຜູ້ໃດມັກກິນຜັກ ມັກແບບປະເພດພັນຈັ່ງຊີ້ ມາກິນ ມາຫວຽດນີ້ ປໍ ຖືກໃຈແຮງ. ຄັກ ຄັກ. ກົບມັກກິນຜັກເນາະ ແຮງຖືກໃຈ. ຄຳໃຫຍ່ໆ ທຸກຄົນເອີຍ ມາ ໄປເບິ່ງຕອນເດິກນີ້ຢາກວ່າໂລດແຫຼະ. ແຊບ. ມີຖົ່ວງອກມາໃຫ້ ຄັນມີໝາກປີ ມັນຄັກ ມັນຈະຫອມໝາກປີທຸກຄົນ ແຕ່ວ່າເຂົາຈະມີຜັກອັນນີ້ ຈະຫອມ. ແຊບ. ກັບໝາກເຜັດໃສ່ອີກ. ຮ້ອນໆເນາະ. ໄຂ່ເຂົາເຈົ້າຈະຫອມທຸກຄົນ ທານເອົາ. ຍໍຈືນຕ້ອງກິນກັບຖົ່ວງອກ ກັບແຈ່ວ ແຈ່ວແຊບເລີຍ. ເວລາເຮົາຖືກໃຈ ເຮົາຈະປະມານນີ້ເນາະທຸກຄົນ ແວວຕາກໍຈະຍິ້ມຈັ່ງຊີ້ນະ. ຜູ້ໃດເບິ່ງຄລິບກົບໄປກິນຢູ່ຢູໂຣບນະ ໜ້າແບບກິນສະປາເກັດຕີແບບ ໂອ້ໂຫ ອັນນີ້ມັນຖືກໃຈເນາະ. ລາຄາກໍໂອເຄ. ກັບກະທຽມໃສ່ໜຶ່ງຄັບ. ໂອ້ ແຊບອະ. ຖ້າມີເຂົ້າປຸ້ນເນາະ ພັງເນາະ ຄັກເລີຍ. ຜັກອີເລີດ. ແຊບເລີຍທຸກຄົນ. ລອງຈ້ຳແຈ່ວຍໍຈືນ ແຊບຄົນລະແບບ. ແຜ່ນຈັກແຜ່ນໜຶ່ງເລີຍ. ໂອ້ ຄັກແຮງ ມັກເດີທຸກຄົນ. ຜູ້ໃດມັກຜັກແບບກົບນີ້ ມາຫວຽດນີ້ ໂອ້ ອາຫານມີແຕ່ຜັກ. ເອົາແຈ່ວຍໍຈືນເນາະ. ໂອ້ຍ ແຊບເລີຍທຸກຄົນ. ຍໍຈືນນີ້ ເຕັມ 10 ກົບໃຫ້ 9 ໃຫ້ 9 ເພາະວ່າໂດຍສ່ວນໂຕກົບມັກລົດຊາດ ເຮົາລຶ້ງລົດຊາດຢູ່ພຸ້ນ ບໍ່ແມ່ນບໍ່ແຊບເດ້ ນີ້ກໍແຊບ. ອັນນີ້ມັນຈະຫອມເນາະ ຈະຫອມເຄື່ອງເທດທາງໃນນະ. ແຕ່ກົບບໍ່ມັກແຈ່ວນີ້ເດ້ ແຈ່ວມັນຈະອອກຫວານອ່ອນໆ ແລ້ວມັນຈະຕິດແຕ່ເຄັມເນາະ. ທັງແຈ່ວຍໍຈືນ ຍໍຈືນຢູ່ລາວເນາະ ເຂົາຈະໃສ່ໝາກກໍດິນ ຈະຂຽວນ້ຳຕານ ມັນຈະຕິດຫວານ ຫວານແລ້ວບີບໝາກນາວໃສ່ຈະສົ້ມຫວານ. ກົບລະມັກລົດຊາດແຈ່ວຕົວໃຫຍ່ໆກ່ອນ ແຈ່ວສົ້ມຫວານ. ອັນນີ້ມັນກໍແຊບ ແຕ່ມັກຕົວນັ້ນຫຼາຍກວ່າ. ສ່ວນຕົວນີ້ ຕົວນີ້ກໍຈະຫອມ ຫອມໝູ ຫອມໃບ ອັນນີ້ໃບທີ່ວ່າຫຸ້ມ ໃຊ່ແມ່ນໃບ ຕົວນີ້ໃຫ້ 10 ເຕັມ 10 ເລີຍ. ບໍ່ໄດ້ຮູ້ຊື່ມັນໄດ໋ນີ້ ເລີຍໄປຖ່າຍຮູບໜ້າປົກຂ້າງໜ້າໄວ້ ໄວ້ຊິປັກໝຸດໃຫ້ນະທຸກຄົນ. ຮ້ານຂ້າງໆ ຮ້ານທີ່ກົບມາກິນມື້ນັ້ນແຫຼະ ຮ້ານນັ້ນ ມາກິນໂຈກ. ຜັກໜ້ອຍພຸ້ນເນາະ. ມັນບໍ່ເຜັດເດີທຸກຄົນ. ເຜັດບໍ່ເຜັດເນາະ. ຜັກຂຽວ. ກິ່ນມັນກໍດີເນາະ. ອັນສຸດທ້າຍເນາະທຸກຄົນ last one. ມັກເດີ ມັກຕົວນີ້ 10 ເຕັມ 10 ເລີຍຕົວນີ້. ຈ້ຳແຈ່ວຢໍຈືນ ແຈ່ວຢໍຈືນເນາະ. ບໍ່ຢາກເຜັດສະໃຈ. ກິນເບິດໄປ 60 ທຸກຄົນ. ແຊບເລີຍ ເປັບຊີລົດນີ້ ລົດຫຍັງວະ ຣາສເບີຣີບໍ? ວ່າແຊບຂະໜາດ. ເບິດໄປ 60 ຄັນໄລ່ເປັນໂດລາເທົ່າໃດວະເບິ່ງ ນີ້ທຸກຄົນ 52,000 ກີບເນາະ ກິນເມື່ອກີ້ນີ້ 76 ບາດ 2.2 ດອນ 2 ຢູໂຣທຸກຄົນ. ແລ້ວກໍມາກິນອັນນີ້ເປັບຊີ ຕົວນີ້ແມ່ນ 12,000 ດົງ 11,000 ກີບທຸກຄົນ ປ໋ອງນີ້ 15 ບາດເນາະ 46 ດອນ. 0.4 ຢູໂຣອັນນີ້. ໂອ້ໂຫ ຈື່ໄດ້ວ່າໄປກິນຢູ່ຢູໂຣບ ແຕ່ບໍ່ໄດ້ກິນດອກ ເຫັນຢູ່ ເຫັນລາຄາເນາະ ປະມານ 3 ຫາ 5 ຢູໂຣທຸກຄົນ ຕົວນີ້. ໂອ້ໂຫ ອັນນີ້ 40 ເຊັນເນາະ ບໍ່ຮອດ 1 ຢູໂຣ. ເຈີກັນໃໝ່ຄລິບໜ້າທຸກຄົນ. ໂອ້ຍ ຜູ້ໃດຢາກກິນແບບກົບເນາະ ມາທ່ຽວດານັງ ລອງມາກິນເບິ່ງທຸກຄົນ. ຮ້ານສະຕຣີດຢ່າງດຽວເນາະ ເຮົາໄປຮ້ານແບບຄົນທ້ອງຖິ່ນໄປກິນຢ່າງດຽວເລີຍ ມັນບໍ່ໄດ້ເຂົ້າຮ້ານຫຼູ ຮ້ານແພງອີ່ຫຍັງເນາະ. ລາຄາກິນຄາບໜຶ່ງກໍປະມານ 5 ຫາ 70 ພັນດົງທຸກຄົນ ປະມານນີ້ ຕໍ່ຄາບໜຶ່ງເນາະ. ບັດນີ້ກົບກໍຊິເຂົ້າໄປໂຮສເທວກ່ອນທຸກຄົນ ຊິໄປອັບວິດີໂອອີ່ຫຍັງກ່ອນເນາະທຸກຄົນ. ບາຍບາຍ ເຈີກັນໃໝ່ຄລິບໜ້າທຸກຄົນ ບາຍບາຍ.